ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ນະ ເຮົາກະຈະມານຳສະເໜີຂ່າວກ່ຽວກັບເສດຖະກິດແດ່ໜ້ອຍໜຶ່ງເນາະ, ເພາະວ່າເຮົາຈະມາວິເຄາະເບິ່ງເສດຖະກິດຂອງ ສປປ ລາວ ເຮົາໃນອີກ 5 ປີຕໍ່ໜ້າເນາະ, ກໍຄືວ່າປີ 2025 ຫາປີ 2030 ນີ້ນະເນາະ, ເຮົາຈະມາວິເຄາະເບິ່ງວ່າ ເສດຖະກິດຂອງ ສປປ ລາວ ນີ້ເນາະ ຈະມີປັດໄຈໃດແດ່ ຫຼືວ່າປັດໄຈພາຍໃນ ແລະ ກໍປັດໄຈພາຍນອກແນວໃດແດ່ ທີ່ວ່າຈະເຮັດໃຫ້ເສດຖະກິດຂອງລາວເຕີບໂຕເນາະ. ເຊິ່ງໃນປັດຈຸບັນນີ້ເຮົາຈະເບິ່ງນະໂຍບາຍເສດຖະກິດ ແລະ ກໍເບິ່ງແນວໂນ້ມຕ່າງໆເນາະ, ເຊິ່ງວ່າແຕ່ລະຢ່າງມັນຈະມີລາຍລະອຽດຂອງມັນຢູ່ແລ້ວ. ອັນດັບແລກເນາະ ເຮົາຈະໄປເບິ່ງເສດຖະກິດຂອງ ສປປ ລາວ ເຮົາໃນປັດຈຸບັນກ່ອນ. ເຊິ່ງວ່າ GDP ໃນປີ 2024 ທີ່ຜ່ານມາເນາະ ຖືວ່າຢູ່ທີ່ປະມານ 18 ຫາ 20 ພັນລ້ານໂດລາສະຫະລັດ ທ່ານຜູ້ຊົມ. ແລະ ຕໍ່ມາອັດຕາເງິນເຟີ້ ຖືວ່າຍັງສູງຫຼາຍໃນປີ 2022 ຫາ 2024 ສະເລ່ຍຢູ່ທີ່ 20 ຫາ 30 ເປີເຊັນເນາະ. ຈາກບັນຫານີ້ ຄ່າເງິນກີບກໍໄດ້ອ່ອນຄ່າ ແລະ ກໍເຮັດໃຫ້ລາຄານຳເຂົ້າສູງ. ແຕ່ວ່າເນາະ ໃນປັດຈຸບັນກໍຖືວ່າຍັງມີຂ່າວດີ, ເຊິ່ງວ່າໃນເດືອນພຶດສະພາ 2025 ລັດຖະບານ ຫຼືວ່າທາງການລາວກໍຖືວ່າມີການຄວບຄຸມອັດຕາເງິນເຟີ້ໃຫ້ລົດລົງມາຢູ່ທີ່ຕົວເລກດຽວ ກໍຄືວ່າຢູ່ທີ່ 8.3 ເປີເຊັນ ທ່ານຜູ້ຊົມເນາະ. ນອກຈາກສາເຫດເງິນກີບອ່ອນຄ່າແລ້ວ ກໍຍັງມີສາເຫດກ່ຽວກັບໜີ້ສາທາລະນະຂອງ ສປປ ລາວ ເຮົາໃນປັດຈຸບັນເນາະ, ເຊິ່ງວ່າລາວເຮົາກໍຕ້ອງຍອມຮັບເລີຍວ່າກຳລັງປະເຊີນກັບໜີ້ກ້ອນໃຫຍ່ເນາະ, ເພາະວ່າໜີ້ຂອງ ສປປ ລາວ ນີ້ຖືວ່າສູງເກີນ GDP ເນາະທ່ານຜູ້ຊົມ, ກໍຄືວ່າສູງ 100 ເປີເຊັນເກີນ GDP. ໂດຍສະເພາະກໍແມ່ນໜີ້ສິນຕ່າງປະເທດ ຢ່າງເຊັ່ນປະເທດຈີນເນາະ ຖືວ່າເປັນເຈົ້າໜີ້ລາຍໃຫຍ່ຂອງ ສປປ ລາວ ເຮົານັ້ນເອງ. ເຊິ່ງນອກຈາກໜີ້ສາທາລະນະຂອງ ສປປ ລາວ ຈະສູງແລ້ວ, ເສດຖະກິດຂອງລາວກໍຍັງຕ້ອງເພິ່ງພາການລົງທຶນຈາກພາຍນອກ ແລະ ການສົ່ງອອກສິນຄ້າໂພຄະພັນ ເຊັ່ນ ໄຟຟ້າ, ພະລັງງານ ແລະ ກະບໍ່ແຮ່ເນາະ ທີ່ວ່າມີການສົ່ງອອກໄປ. ເຊິ່ງໂຕນີ້ຈະເປັນພາບລວມຂອງເສດຖະກິດຂອງ ສປປ ລາວ ໃນຊ່ວງທີ່ຜ່ານມາຈົນເຖິງປັດຈຸບັນເນາະທ່ານຜູ້ຊົມ. ແລະ ບັດນີ້ເຮົາຈະມາເບິ່ງປັດໄຈຂັບເຄື່ອນເສດຖະກິດຂອງລາວພາຍໃນປີ 2025 ຫາປີ 2030 ວ່າຈະມີປັດໄຈອັນໃດແດ່ເນາະ. ຂໍ້ທີໜຶ່ງເລີຍກໍຄືວ່າຈະເປັນໂຄງສ້າງພື້ນຖານ, ພະລັງງານ ແລະ ກະການຄົມມະນາຄົມເນາະ. ເຊິ່ງໂຄງການລົດໄຟລາວ-ຈີນນີ້ນະເນາະ ທີ່ວ່າເປີດໃຫ້ບໍລິການໄດ້ແລ້ວໃນຊ່ວງທີ່ຜ່ານມາ ຈະເປັນແກນກາງໃນດ້ານໂລຈິສຕິກເນາະ ທີ່ວ່າຈະເຮັດໃຫ້ ສປປ ລາວ ປ່ຽນຈາກແລນລັອກ ເປັນປະເທດທີ່ບໍ່ມີທາງອອກສູ່ທະເລນະ ກາຍເປັນແລນລິ້ງເນາະ, ແລນລິ້ງ ຫຼືວ່າເປັນສູນການເຊື່ອມຕໍ່ການຄ້າໂລຈິສຕິກ. ເຊິ່ງວ່າການສົ່ງອອກໄຟຟ້າ, ພະລັງງານນ້ຳໄປຍັງໄທ, ຫວຽດນາມ ແລະ ກະຈີນນີ້ເນາະ ຈະຍັງເປັນລາຍໄດ້ຫຼັກຂອງປະເທດຢູ່. ແຕ່ວ່າການສ້າງເຂື່ອນໄຟຟ້າໃນແມ່ນ້ຳຂອງນີ້ເນາະ ມັນກະຈະສ້າງແຮງກົດດັນດ້ານສິ່ງແວດລ້ອມ ແລະ ກະຄວາມສຳພັນເນາະ ທາງພູມິພາກ. ແລະ ທີ່ຜ່ານໄປກໍຄືຂໍ້ທຳອິດເນາະ ທີ່ວ່າຈະມີສ່ວນຂັບເຄື່ອນເສດຖະກິດຂອງ ສປປ ລາວ ໃຫ້ມີການເຕີບໂຕ. ແລະ ຕໍ່ມາຈະເປັນຂໍ້ທີສອງເນາະ, ຂໍ້ທີສອງຈະກ່ຽວກັບການລົງທຶນຈາກຕ່າງຊາດ ຫຼືວ່າ FDI. ເຊິ່ງວ່າຈີນນີ້ເນາະ ຍັງຖືວ່າເປັນນັກລົງທຶນຫຼັກທ່ານຜູ້ຊົມ, ໂດຍສະເພາະກໍແມ່ນໃນໂຄງສ້າງພື້ນຖານພະລັງງານ ແລະ ກະບໍ່ແຮ່. ອັນນີ້ຈະເປັນການລົງທຶນຈາກຈີນຊະເປັນສ່ວນໃຫຍ່ເນາະ ໃນບໍ່ແຮ່ນີ້ນະ. ແລະ ອີກຢ່າງກໍຈະເປັນການເປີດເສດຖະກິດໃນຮູບແບບເສດຖະກິດເສລີ ໃນເຂດພັດທະນາເສດຖະກິດພິເສດ ແລະ ດຶງດູດນັກລົງທຶນຈາກຫວຽດນາມ, ໄທ ແລະ ກໍເກົາຫຼີໃຕ້ເນາະ. ອັນນີ້ໃນອະນາຄົດທ່ານຜູ້ຊົມ. ແຕ່ເຖິງແມ່ນວ່າເນາະ ຈະມີການລົງທຶນຈາກຕ່າງປະເທດກໍຕາມ, ສປປ ລາວ ກໍຍັງຕ້ອງປະເຊີນກັບຄວາມສ່ຽງທີ່ວ່າຈະຕ້ອງຄືນໜີ້ໃຫ້ກັບຈີນເນາະ. ອັນນີ້ຖືວ່າເປັນຄວາມສ່ຽງທີ່ວ່າລາວຍັງຕ້ອງປະເຊີນຢູ່ໃນປັດຈຸບັນ. ແລະ ຂໍ້ທີສາມ ກໍຄືວ່າຈະເປັນນະໂຍບາຍການເງິນ ແລະ ກະການປະຕິຮູບການຄັງເນາະ. ອັນນີ້ຈະກ່ຽວກັບການເມືອງນັ້ນແຫຼະ ອັນນີ້ນະ. ເຊິ່ງ ສປປ ລາວ ໃນປັດຈຸບັນກໍຖືວ່າມີຄວາມພະຍາຍາມທີ່ຈະຄວບຄຸມອັດຕາເງິນເຟີ້ເນາະ ແລະ ກະຮັກສາສະຖຽນລະພາບຄ່າເງິນກີບ ໂດຍຜ່ານການກຳກັບຂອງທະນາຄານແຫ່ງ ສປປ ລາວ ແລ້ວກໍຄວາມຮ່ວມມືກັບ IMF ເນາະ. ອັນນີ້ຈະເປັນຄວາມຮ່ວມມື ຫຼືວ່າມີການປຶກສາຫາລືກ່ຽວກັບການແກ້ໄຂອັດຕາເງິນເຟີ້ຂອງ ສປປ ລາວ ເຮົາໃນປັດຈຸບັນ. ແລະ ຕໍ່ມາ ຖ້າຫາກວ່າລາວສາມາດປະຕິຮູບລະບົບພາສີ ແລະ ກະຄວບຄຸມງົບປະມານໄດ້ເນາະ ແລະ ລົດເພິ່ງພາໜີ້ສິນຈາກຕ່າງປະເທດ ຫຼືວ່າບໍ່ຕ້ອງກູ້ເງິນມາຫຼາຍຫັ້ນນະເນາະ ຈະສົ່ງຜົນບວກຕໍ່ກັບ ສປປ ລາວ ໃນໄລຍະຍາວເນາະ ໂຕນີ້ນະ. ອັນນີ້ຈະເປັນຂໍ້ທີສາມ ແລະ ຂໍ້ທີສີ່ກໍຈະເປັນເລື່ອງຂອງແຮງງານເນາະ, ແຮງງານ ແລະ ກະການພັດທະນາໃນຊົນນະບົດ. ເຊິ່ງວ່າລາວນີ້ຍັງຕ້ອງປະເຊີນກັບບັນຫາການຍ້າຍຖິ່ນຖານໄປເຮັດວຽກຢູ່ຕ່າງປະເທດ, ເພາະກໍຕ້ອງຍອມຮັບເລີຍວ່າໃນປັດຈຸບັນແຮງງານລາວຖືວ່າແຫ່ໄປຂາຍແຮງງານຢູ່ຕ່າງປະເທດຢ່າງຫຼວງຫຼາຍ, ຈົນເຮັດໃຫ້ແຮງງານໃນປະເທດຖືວ່າຍັງບໍ່ພຽງພໍເນາະ. ຢ່າງເຊັ່ນ ແຮງງານທີ່ໄປຂາຍ ຄົນລາວທີ່ໄປຂາຍແຮງງານຢູ່ຕ່າງປະເທດ ກໍຈະເປັນປະເທດໄທ, ເກົາຫຼີເນາະ. ອັນນີ້ແຫຼະສ່ວນຫຼັກໆທີ່ວ່າມີການແຫ່ໄປຂາຍຊີ້ນະ. ເຊິ່ງການທີ່ແຮງງານລາວໄປຂາຍແຮງງານຢູ່ຕ່າງປະເທດນີ້ ມັນກໍຈະມີທັງຂໍ້ດີ ແລະກໍຂໍ້ເສຍເນາະ. ເຊິ່ງວ່າຂໍ້ດີກໍຈະຖືວ່າເປັນເລື່ອງຂອງແຮງງານຕ່າງຊາດເຫຼົ່ານີ້ໂອນເງິນກັບມາປະເທດເນາະ, ອັນນີ້ຈະເປັນຂ່າວດີ ເຮັດໃຫ້ມີລາຍໄດ້ເຂົ້າປະເທດ, ອັນນີ້ຈະເປັນຂໍ້ດີ. ແລະຂໍ້ເສຍກໍຄືວ່າຈະສູນເສຍແຮງງານພາຍໃນເນາະ, ເຮັດໃຫ້ພາຍໃນປະເທດຂາດແຄນແຮງງານ, ອັນນີ້ກໍເປັນໄປໄດ້ ຖ້າຫາກວ່າບໍ່ມີການປັບປຸງຄ່າແຮງຫຍັງຕ່າງໆນະ, ເພາະວ່າເສດຖະກິດຂອງລາວໃນປັດຈຸບັນກໍຢ່າງທີ່ທຸກຄົນຮູ້ຢູ່ເນາະ, ບໍ່ວ່າຈະເປັນອັດຕາເງິນເຟີ້ ຫຼືວ່າຄ່າຄອງຊີບຫຍັງຕ່າງໆ ແລ້ວກໍລາຍໄດ້ມັນບໍ່ສົມດຸນກັນເນາະ, ເຮັດໃຫ້ຄົນລາວສ່ວນຫຼາຍຈະໄປຂາຍແຮງງານຢູ່ຕ່າງປະເທດວ່າຊີ້ຊະ. ແລະ ບັດນີ້ເຮົາມາເບິ່ງຄວາມສ່ຽງທາງເສດຖະກິດທີ່ອາດຈະເກີດຂຶ້ນຕໍ່ກັບເສດຖະກິດຂອງລາວເນາະ, ເຊິ່ງວ່າເຮົາຈະໄລ່ເບິ່ງຄວາມສ່ຽງແຕ່ລະປັດໄຈ ແລ້ວກໍເບິ່ງຜົນກະທົບທີ່ມັນອາດຈະເກີດຂຶ້ນ. ເຊິ່ງວ່າຄວາມສ່ຽງຕົວທຳອິດນີ້ເລີຍ ກໍຄົງເປັນເລື່ອງຂອງໜີ້ສາທາລະນະຂອງ ສປປ ລາວ ເຮົາໃນປັດຈຸບັນ ທີ່ວ່າຍັງສູງ, ໂດຍສະເພາະກໍແມ່ນໜີ້ຈີນເນາະ ທີ່ວ່າລາວຍັງຄ້າງຊຳລະໜີ້ຖືວ່າຫຼາຍຢູ່ໃນປັດຈຸບັນ. ແລະ ຜົນກະທົບຕໍ່ນີ້ເນາະ ມັນກໍຈະເປັນເລື່ອງຂອງຜິດຈ່າຍໜີ້ ຫຼືວ່າເລື່ອນຈ່າຍໜີ້ເນາະ, ອັນນີ້ກະຈະມີຄວາມສ່ຽງທີ່ວ່າລາວຈະມີໂອກາດເລື່ອນຈ່າຍໜີ້ໃຫ້ກັບຈີນ. ເຊິ່ງຖ້າຫາກວ່າເຮົາເລື່ອນຈ່າຍໜີ້ໃຫ້ກັບຈີນແລ້ວ, ລາວເອງກະຈະອາດຂາດອະທິປະໄຕໃນການເຈລະຈາຕ່າງໆເນາະ, ອັນນີ້ຈະເປັນຜົນກະທົບຕົວທຳອິດ. ແລະ ຜົນກະທົບຂໍ້ຕໍ່ມາກໍຄືວ່າຈະເປັນເລື່ອງຂອງຄ່າເງິນທີ່ວ່າມັນອ່ອນລົງຢ່າງຕໍ່ເນື່ອງ, ເຊິ່ງວ່າຕົວນີ້ມັນກໍຈະມີຜົນກະທົບຢ່າງຄືວ່າຕົ້ນທຶນສິນຄ້າການນຳເຂົ້າ ແລ້ວກະຜົນກະທົບຕໍ່ປະຊາຊົນໂດຍຕົງເນາະ. ອັນນີ້ແນ່ນອນແຫຼະ, ຖ້າຫາກວ່າເງິນກີບອ່ອນຄ່າ, ລາຄາສິນຄ້າມັນກໍຕ້ອງສູງຂຶ້ນຢູ່ແລ້ວແມ່ນບໍ່? ແລະ ກໍຈະເຮັດໃຫ້ຄົນທີ່ຮັບຜົນກະທົບກໍຈະຕ້ອງເປັນປະຊາຊົນ. ຖ້າຫາກວ່າມີລາຍໄດ້ສົມດຸນກັບຄ່າຄອງຊີບ ຫຼືວ່າມີລາຍໄດ້ສົມດຸນກັນ, ມັນກໍຈະບໍ່ໄດ້ຮັບຜົນກະທົບຫຼາຍປານໃດເນາະທ່ານຜູ້ຊົມ. ອາດຈະເປັນປັດໄຈອັນຕົວທີສອງ ແລະ ປັດໄຈຕົວທີສາມກໍຄືວ່າ ເງິນເຟີ້ຂອງ ສປປ ລາວ ເຮົານີ້ຖືວ່າຍັງຮຸນແຮງຢູ່ເນາະ. ແລະ ສຳລັບປັດໄຈເງິນເຟີ້ນີ້ເນາະ ມັນກໍຈະສ້າງຜົນກະທົບຕໍ່ກັບຕົ້ນທຶນຊີວິດທີ່ວ່າມັນສູງຂຶ້ນທ່ານຜູ້ຊົມ ແລະ ເຮັດໃຫ້ບັ່ນທອນກຳລັງຊື້ພາຍໃນປະເທດ. ອັນນີ້ຈະເປັນຜົນກະທົບເນາະ. ແລະ ປັດໄຈຕົວຕໍ່ມາກໍຄືວ່າຈະເປັນຄວາມສ່ຽງທີ່ເພິ່ງພາສິນຄ້າໂພກະພັນເນາະຫຼາຍເກີນໄປ. ໂດຍສະເພາະກໍແມ່ນຄວາມສ່ຽງຈາກຕະຫຼາດໂລກທ່ານຜູ້ຊົມ ທີ່ວ່າມີຄວາມຜັນຜວນ ຢ່າງເຊັ່ນ ໄຟຟ້າ, ທອງຄຳ, ນ້ຳມັນເນາະ. ຫຼັງຈາກທີ່ເຮົາໄດ້ຟັງຂໍ້ມູນ ຫຼືວ່າຟັງຂໍ້ສະຫຼຸບຄວາມສ່ຽງຜົນກະທົບຕ່າງໆໄປແລ້ວ, ບາດນີ້ເຮົາມາເບິ່ງແນວໂນ້ມຂອງເສດຖະກິດລາວພາຍໃນປີ 2025 ຫາປີ 2030 ວ່າຈະມີຫຍັງແດ່ເນາະ. ດຽວເຮົາຈະໄປເບິ່ງນຳກັນ, ເຮົາຈະເບິ່ງ GDP ເນາະ ແຕ່ລະປີວ່າຂອງລາວນີ້ນະ ຈະມີໂອກາດ ຫຼືວ່າມີແນວໂນ້ມທີ່ຈະເຮັດໃຫ້ GDP ເຕີບໂຕປະມານເທົ່າໃດເທົ່າໃດເນາະ. ອັນນີ້ຈະເປັນການຄາດການ, ທ່ານຜູ້ຊົມ, ຢ້ຳວ່າເປັນການຄາດການເນາະ. ແລ້ວກໍຈະມາເບິ່ງເຫດຜົນວ່າເປັນຫຍັງຈຶ່ງເຮັດໃຫ້ມີໂອກາດທີ່ຈະເສດຖະກິດຂອງລາວຈະເຕີບໂຕໄປສ່ຳນີ້ສ່ຳນີ້ເນາະ. ແລະ ບັດນີ້ເຮົາຈະມາເບິ່ງໃນປີ 2025 ເນາະ, ຄາດການວ່າ GDP ຂອງລາວນີ້ຈະເຕີບໂຕ 4.5 ຫາ 5.5%. ເຊິ່ງເຫດຜົນທີ່ເຮັດໃຫ້ເສດຖະກິດ ຫຼືວ່າ GDP ຂອງລາວເຕີບໂຕໃນຂະນະນີ້ ມັນກໍມາຈາກວ່າການຂະຫຍາຍໂຕຈາກລົດໄຟລາວ-ຈີນ ແລະກະການສົ່ງອອກພະລັງງານເນາະ. ອັນນີ້ຈະເປັນເຫດຜົນທີ່ເຮັດໃຫ້ GDP ຂອງລາວມີໂອກາດເຕີບໂຕ. ແລະ ບັດນີ້ເຮົາມາເບິ່ງພາຍໃນປີ 2026 ເນາະ, ຄາດການວ່າ GDP ຂອງ ສປປ ລາວ ຈະເຕີບໂຕຢູ່ທີ່ 5.5 ຫາ 6% ເນາະ. ເຊິ່ງເຫດຜົນທີ່ຈະເຮັດໃຫ້ GDP ຂອງລາວເຕີບໂຕນີ້ ກໍເປັນຍ້ອນວ່ານັກລົງທຶນເລີ່ມເຂົ້າມາລົງທຶນຢູ່ໃນ ສປປ ລາວ ເນາະ. ຖ້າຫາກວ່າສະຖານະການເງິນເຟີ້ຂອງລາວນີ້ຫຼຸດລົງ ຫຼືວ່າມີການຜ່ອນຜັນລົງ ເຮັດໃຫ້ຈະຊ່ວຍດຶງດູດນັກລົງທຶນຈາກຕ່າງຊາດມາລົງທຶນຢູ່ໃນລາວເນາະ, ເພາະວ່ານັກລົງທຶນອາດຈະເຊື່ອໝັ້ນໃນສະກຸນເງິນຂອງເຮົາຫຼາຍຂຶ້ນແບບນີ້. ແລະ ບັດນີ້ເຮົາລອງມາເບິ່ງພາຍໃນປີ 2027 ເນາະ, ກໍຄືວ່າພາຍໃນປີ 2027 ຄາດການວ່າ GDP ຂອງລາວຈະເຕີບໂຕຢູ່ທີ່ 6 ຫາ 7% ເນາະ. ເຊິ່ງເຫດຜົນທີ່ອາດຈະເຮັດໃຫ້ GDP ຂອງລາວເຕີບໂຕໃນປີ 2027 ນີ້ ກະມາຈາກລາວນີ້ນະ ອາດຈະກາຍເປັນສູນກາງໃນການຂົນສົ່ງ ຫຼືວ່າເປັນສູນກາງໂລຈິສຕິກໃນການຄ້າລະຫວ່າງປະເທດຫຍັງຕ່າງໆ ວ່າຈະຈີນໄປໄທເນາະ ແລ້ວກະຫວຽດນາມໄປໄທ ແບບນີ້ລາວຈະຢູ່ເຄິ່ງກາງຊີ້ນະ. ແລ້ວກະຈະເຮັດໃຫ້ລາວມີລາຍໄດ້ຈາກຄ່າຜ່ານແດນຫຍັງຕ່າງໆເນາະ, ມັນກະຈະເຮັດໃຫ້ GDP ຂອງລາວມີການເຕີບໂຕຂຶ້ນ. ອັນນີ້ກະເປັນໄປໄດ້ ຄາດການວ່າເນາະທ່ານຜູ້ຊົມ. ເບິ່ງໃນປີ 2028 ບາດນີ້ ປີ 2028 ກໍຄືວ່າຄາດການວ່າ GDP ຂອງ ສປປ ລາວ ນີ້ຈະເຕີບໂຕພຽງແຕ່ 6%. ອັນນີ້ກໍຄືຖ້າຫາກວ່າເຮົາສັງເກດເບິ່ງຄາດການແຕ່ລະປີເນາະ ຄືວ່າມັນຈະຫຼຸດລົງພາຍໃນປີ 2028. ເຮົາມາເບິ່ງເຫດຜົນວ່າເປັນຫຍັງຈຶ່ງຫຼຸດລົງ ກໍຄືວ່າເນາະ ຖ້າຫາກວ່າໜີ້ຂອງລາວນີ້ຍັງສູງ ໜີ້ຂອງລາວນີ້ຍັງສູງ ອາດຈະຖືກຈຳກັດເນາະ ອາດຈະຖືກຈຳກັດຂີດຄວາມສາມາດ ກໍຄືວ່າ ຕ່າງປະເທດອາດຈະເບິ່ງວ່າລາວນີ້ບໍ່ມີຄວາມສາມາດໃນການຈ່າຍໜີ້ໃຫ້ກັບຕ່າງປະເທດຫຍັງຕ່າງໆເນາະ, ຕ່າງປະເທດເລີຍບໍ່ມີຄວາມເຊື່ອໝັ້ນໃຫ້ກັບລາວເນາະ ແລ້ວກໍບໍ່ມີການລົງທຶນຫຍັງຕ່າງໆ ອາດຈະມີຜົນກະທົບຕໍ່ກັບເສດຖະກິດ ແລ້ວກໍ GDP. ແລະ ບັດນີ້ເຮົາມາເບິ່ງປີ 2029 ຫາປີ 2030 ເນາະ ວ່າຄາດການວ່າ GDP ຈະເຕີບໂຕເທົ່າໃດ. ສຳລັບພາຍໃນປີ 2029 ຫາປີ 2030 ນີ້ເນາະ ຄາດການວ່າ GDP ຂອງລາວນີ້ຈະເຕີບໂຕພຽງແຕ່ 5 ຫາ 6% ເນາະ. ເປັນຫຍັງຈຶ່ງວ່າຫຼຸດລົງ, ຈຶ່ງວ່າມີການຫຼຸດລົງ? ອັນນີ້ມັນຂຶ້ນຢູ່ກັບວິໄນການຄັງ ແລະກະນະໂຍບາຍເສດຖະກິດພາຍໃນປະເທດຂອງເຮົາເອງເນາະ, ຂຶ້ນກັບລາວລ້ວນໆ ອັນນີ້ນະ ຈະເຕີບໂຕຫຼາຍໜ້ອຍມັນຂຶ້ນກັບລາວເອງ ແມ່ນບໍ່? ສະຫຼຸບແລ້ວບັດນີ້ເສດຖະກິດຂອງລາວໃນ 5 ປີຂ້າງໜ້າຈະເຕີບໂຕຫຼາຍຫຼືໜ້ອຍ ແມ່ນບໍ່? ມັນຂຶ້ນຢູ່ກັບເສດຖະກິດ ແລະກະແນວໂນ້ມການຂະຫຍາຍໂຕ. ຖ້າຫາກວ່າຂະຫຍາຍໂຕໄດ້ດີ ມັນກະອາດຈະເຮັດໃຫ້ການຈັດການໜີ້ສິນ ແລະກະການຄວບຄຸມເງິນເຟີ້ໄດ້ ແລະກະຍັງຕ້ອງລະວັງຄວາມສ່ຽງຈາກການເພິ່ງພາຈາກຕ່າງປະເທດຫຼາຍເກີນໄປເນາະ. ອັນນີ້ລາວຖືວ່າຍັງເປັນປະເທດທີ່ເພິ່ງພາການນຳເຂົ້າ ຫຼືວ່າການສົ່ງອອກຈາກຫຼາຍປະເທດຢູ່. ແຕ່ແນວໃດກໍຕາມ ອັນຈະເປັນການວິເຄາະ ຫຼືວ່າການຄາດເດົາຄ່າວໆ ຫຼືວ່າເຮົາມາວິເຄາະເບິ່ງນຳກັນແນວໂນ້ມທີ່ມັນອາດຈະເກີດຂຶ້ນໃນອະນາຄົດພາຍໃນປີ 2030 ເນາະ ວ່າມັນຈະເກີດຫຍັງຂຶ້ນແດ່. ອັນນີ້ເປັນຄວາມຄິດສ່ວນໂຕທີ່ວ່າເຮົາລວບລວມຂໍ້ມູນ ແລ້ວກະວິເຄາະຄາດການເອົາເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ແຕ່ແນວໃດກໍຕາມ ອັນນີ້ເປັນພຽງການຄາດເດົາ, ເຮົາກໍຕ້ອງຕິດຕາມເບິ່ງໃນອະນາຄົດວ່າເສດຖະກິດຂອງລາວຈະເຕີບໂຕໄປຫຼາຍໜ້ອຍສ່ຳໃດເນາະ. ມັນຂຶ້ນຢູ່ກັບລາວເອງ ແມ່ນບໍ່? ມັນຂຶ້ນຢູ່ກັບລາວທັງນັ້ນ. ຖ້າຫາກວ່າລາວບໍລິຫານຈັດການຕ່າງໆໃຫ້ມັນໄດ້ ມັນກໍອາດຈະສົ່ງຜົນດີຕໍ່ກັບປະເທດຊາດຂອງລາວເຮົາເອງເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດກະດິ່ງແຈ້ງເຕືອນ ເພື່ອວ່າທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວ ແລະກະບໍ່ໄດ້ພາດການນຳສະເໜີໃນຮູບແບບໃໝ່ຂອງທາງຊ່ອງເນາະ. ຢ່າລືມ ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກະຕອບແລກປ່ຽນປະສົບການນຳກັນ. ເພາະວ່າການທີ່ເຮົາໄປອ່ານຄອມເມັນນີ້ເນາະ ມັນກະຈະມີຟີດແບັກຈາກ ສປປ ລາວ ຫຼາຍໆຢ່າງວ່າເປັນຫຍັງຄືບໍ່ໃຊ້ພາສາລາວ, ເປັນຫຍັງຄືໃຊ້ພາສາໄທ. ອັນນີ້ເນາະ ມັນກະຈະມີຫຼາຍໆຊ່ອງ ຫຼາຍໆສື່ທີ່ເຂົາເຈົ້າໄດ້ອະທິບາຍກ່ຽວກັບການໃຊ້ພາສາໄທໄປແລ້ວ. ເຮົາຈະຢ້ຳອີກຄັ້ງໜຶ່ງວ່າ ເຮົາຄວນເປີດກວ້າງໄດ້ແລ້ວເນາະທ່ານຜູ້ຊົມ, ເປີດກວ້າງ ເພາະວ່າ ສປປ ລາວ ເຮົານີ້ກັບໄທນີ້ນະ ກໍສາມາດສື່ສານກັນເຂົ້າໃຈໄດ້ແລ້ວເດ້ ແມ່ນບໍ່? ບໍ່ແມ່ນວ່າການໃຊ້ພາສາໄທຈະເປັນການຂາຍຊາດ, ອັນນີ້ບໍ່ໃຫ້ຄິດແຄບໆ ບາດນີ້ເນາະ, ຢາກໃຫ້ເປີດກວ້າງ ແມ່ນບໍ່? ເຖິງແມ່ນວ່າການທີ່ຂ້າພະເຈົ້າຈະເຮັດແບບນີ້ກໍມີການວິພາກວິຈານຈາກສັງຄົມລາວ, ແຕ່ວ່າຂ້າພະເຈົ້ານຳສະເໜີແບບນີ້ກໍເພື່ອດຶງດູດຍອດວິວຈາກຄົນໄທ ແລະກະຄົນລາວເນາະ. ອັນນີ້ເປັນຄົນວ່າຕົງໆເດ້, ກໍຄືວ່າຢາກໄດ້ຍອດວິວຈາກຄົນໄທ ແລະກະຄົນລາວພ້ອມຊີ້ນະ, ເພາະວ່າຄົນລາວກັບຄົນໄທສາມາດສື່ສານກັນໄດ້ຢູ່ແລ້ວເນາະ. ນີ້ເປັນຄົນຕົງໆ ເວົ້າຕົງໆ, ອັນຢາກໃຫ້ທ່ານຜູ້ຊົມເຂົ້າໃຈເນາະ, ສຳລັບຄົນລາວ ແລະກະຄົນໄທທີ່ເບິ່ງຄລິບຂອງເຮົາຢູ່ໃນປັດຈຸບັນ. ຢ່າລືມເນາະ ກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເດີ. ຂໍຂອບໃຈ.